ນີ້ແຫຼະ ຫ້ວຍນ້ອຍໂຕນີ້ ມັນຕົ້ນ ກັບດັກຂອງເຮົາ. ເບິ່ງຫູໜູ. ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຢູບ. ສຳລັບວັນນີ້ຂ້ອຍກະໄດ້ອອກໄປໃສ່ກັບດັກ ໃນຫຼາຍໆມື້ແລ້ວທີ່ເຮົາບໍ່ໄດ້ອອກໄປຫາກິນ ຫຼືວ່າແບບເຂົ້າປ່າ. ກະເນື່ອງຈາກວ່າບໍ່ສະບາຍ, ເຮົາປ່ວຍເທື່ອນີ້ນີ້ຄ່ອນຂ້າງດົນ. ວັນນີ້ກະຮູ້ສຶກວ່າຮ່າງກາຍກະໄຄແນ່ແລ້ວ, ກະເລີຍໄດ້ອອກມາໃຊ້ຊີວິດຕາມປ່າ ຫຼືວ່າຕາມຫ້ວຍນີ້ແຫຼະ. ແຕ່ວ່າວັນນີ້ນີ້ເຮົາກະອອກໄປໃສ່ກັບດັກ. ໂອເຄ ມີແຕ່ທຸກຄົນສາມາດຕິດຕາມການໃສ່ກັບດັກຂອງເຮົາໃນວັນນີ້. ນີ້ແຫຼະ ຫ້ວຍນ້ອຍໂຕນີ້ແຫຼະ ເຮົາຊິໃສ່ກັບດັກ, ເຮົາຈະໃສ່ຕາມແຄມຫ້ວຍເລີຍ. ນີ້ ເຮົາຈະໃສ່ລັງທຳອິດນີ້ຢູ່ນີ້ເລີຍ. ມີແຕ່ເຮົາຈະປາດມັນຕົ້ນ ແລ້ວກະໃສ່ເລີຍຢູ່ນີ້. ມັນຕົ້ນ ກັບດັກຂອງເຮົານີ້ກະລວມທັງໝົດນີ້ 23 ລັງ. ເຮົາອອກມາໃສ່ເທື່ອນີ້ນີ້ ຖືວ່າຫຼາຍກວ່າຊຸດກ່ອນອີກ. ມີແຕ່ເຮົາຈະໃສ່ເລີຍ. ເຮົາໃສ່ລຽບຮ້ອຍ. ຖືວ່າສຳເລັດ, ມີແຕ່ເຮົາຈະໄປໃສ່ລັງຕໍ່ໄປອີກ. ມີແຕ່ເຮົາຊິຍ່າງໄປຕາມແຄມຫ້ວຍນີ້ແຫຼະ. ເຮົາເບິ່ງບ່ອນໃດມີມັນຂວດກິນຮາກໄມ້ ເຮົາຈະໃສ່. ບ່ອນນີ້ເຮົາຈະໃສ່ອີກລັງທີສອງ. ມີແຕ່ເຮົາຈະຂຶ້ນໄປໃສ່ເລີຍ. ບໍລິເວນນີ້ແຫຼະເຮົາຈະໃສ່. ເຮົາໃສ່ກະສຳເລັດລຽບຮ້ອຍ, ມີແຕ່ເຮົາຈະຍ່າງໄປເລີຍ. ເຮົາຈະຍ່າງໃສ່ຕາມຫ້ວຍເລີຍ. ບັນຍາກາດຕາມຫ້ວຍນີ້ກະເຢັນ. ຕອນນີ້ເຮົາໃສ່ກັບດັກຂອງເຮົາກະຫຼາຍລັງແລ້ວ, ຫົກເຈັດລັງແລ້ວ ເຮົາໃສ່ກະ ມີແຕ່ເຮົາຈະໃສ່ຕໍ່ເລີຍ. ນີ້ ຍອດຫວາຍ ແຕ່ວ່າເຮົາຈະບໍ່ເອົາມື້ນີ້, ມື້ອື່ນເຮົາຈຶ່ງເອົາ. ແລ້ວເຮົາຈະຂ້າມໄປເບິ່ງຝັ່ງເບື້ອງຫັ້ນ. ມີແຕ່ເຮົາຊິຍ່າງຕໍ່ເລີຍ. ເຮົາໃສ່ຈົນຮອດເສັ້ນທາງຢູ່ເທິງ. ຮອດນີ້ນີ້ ຫ້ວຍນີ້ມັນແບ່ງອອກເປັນສອງສາຍອີກ. ຫ້ວຍບຶງນີ້ນີ້ນ້ອຍ ບໍ່ຫຼາຍ. ຫ້ວຍບຶງນີ້ນີ້ນ້ຳຫຼາຍກວ່າ. ແລ້ວເຮົາຈະໃສ່ຕາມຫ້ວຍໂຕນີ້ແຫຼະ. ຫ້ວຍນ້ອຍນີ້ປາດນີ້ຄັກຂະໜາດ. ມີພະລານຫີນອີກ. ແດດກະເລີ່ມອອກແລ້ວ. ມີແຕ່ເຮົາຈະຍ່າງໄປຕາມແຄມຫ້ວຍ ແລ້ວກະບ່ອນໃດເຮົາເບິ່ງວ່າມັນເໝາະນີ້ ເຮົາກະຈະໃສ່ເລີຍ. ເຮົາຈະມາເບິ່ງຮູໜູ. ມັນຂວດ. ນີ້ ຈັກແມ່ນບໍ່ຮູໜູ ຫຼືວ່າຮູອ່ອນ. ເຮົາຍ່າງໄປຮອດນີ້ນີ້ ຫ້ວຍກະນ້ອຍລົງ ນ້ອຍລົງ ນ້ຳອັນນີ້. ນີ້ ກັບດັກໂຕນີ້ກະຄືລັງທີ 12. ຕອນນີ້ກະໃກ້ຮອດເສັ້ນທາງແລ້ວ. ແລ້ວເຮົາຈະໃສ່ຟາກເບື້ອງເທິງອີກ ເພາະວ່າໂຕນີ້ນີ້ເຮົາໃສ່ເບື້ອງລຸ່ມ ແລ້ວເຮົາຊິຍ່າງຂຶ້ນ. ນີ້ ຕອນນີ້ກະໃກ້ຮອດແລ້ວ. ໂຕນີ້ກະຄືລັງທີ 13. ຕອນນີ້ກະຫັ້ນຢູ່ເທິງກະເສັ້ນທາງແລ້ວ ມີແຕ່ເຮົາຈະເມືອເລີຍ ແລ້ວກະຂຶ້ນໄປໃສ່ຟາກເບື້ອງເທິງອີກ. ໂອ້ຍ ນີ້ ຕອນນີ້ເຮົາຍ່າງເມືອກະຮອດເສັ້ນທາງແລ້ວ ທາງລົດ. ມີແຕ່ເຮົາຈະຍ່າງເມືອຕາມທາງ ແລ້ວກະໄປໃສ່ຫ້ວຍຢູ່ຫັ້ນອີກ. ຕອນນີ້ກະແດດສ່ອງມາແຕ່ເທິງຫັ້ນກະແຮງແລ້ວ. ນີ້ ເຮົາໃສ່ຕາມຫ້ວຍໂຕນີ້ອີກ. ອັນນີ້ກະຄືຮົ້ວເກົ່າຂອງອ້າຍຍືງ. ນີ້ ຫ້ວຍໂຕນີ້ນີ້ ແຕ່ກ່ອນກະເຄີຍໃສ່ກັບແລ້ວ ເຮົາລອງໄປໃສ່ອີກ. ນີ້ ເຮົາຈະເລີ່ມໃສ່ຢູ່ນີ້ເລີຍ. ສຳລັບຫ້ວຍໂຕນີ້ກະຄືລັງທຳອິດ ແລະ ເຮົາໃສ່ຢູ່ນີ້ ມີແຕ່ເຮົາຊິໃສ່ເລີຍ. ຕອນນີ້ເຮົາໃສ່ກະລຽບຮ້ອຍ ມີແຕ່ເຮົາຈະຍ່າງໄປເລີຍ. ນີ້ ດອກໄມ້. ໂຕນີ້ກະຄືລັງທີສອງ ມີແຕ່ເຮົາຊິຍ່າງໄປເລີຍ ຈົນກວ່າຊິຮອດສວນມັນຕົ້ນຢູ່ເທິງ. ນີ້ ອັນນີ້ກະຄືລັງສຸດທ້າຍ ເຮົາຈະໃສ່ຢູ່ນີ້ເລີຍ. ລັງສຸດທ້າຍ. ຕອນນີ້ກະພໍດີຮອດສວນມັນແລ້ວ. ອັນນີ້ກະຄືລັງສຸດທ້າຍ ມີແຕ່ເຮົາຊິຍ່າງເມືອຕາມສວນມັນເລີຍ. ທາງກະຫົກ. ຕອນນີ້ກະເວລາ 12 ໂມງແລ້ວ ມີແຕ່ເຮົາຊິຍ່າງເມືອບ້ານເລີຍ ເພາະວ່າເຂົ້າເຮົາກະບໍ່ໄດ້ຖື. ຢູ່ເທິງຫັ້ນກະຈະແມ່ນສວນມັນ ມີແຕ່ເຮົາຊິຍ່າງເມືອເລີຍ. ຕອນນີ້ເຮົາກະຂຶ້ນມາຮອດ ສວນມັນແລ້ວ ມີແຕ່ເຮົາຊິຍ່າງເມືອເລີຍ. ຕອນນີ້ກໍເວລາ12 ໂມງແລ້ວ. ອັນນີ້ກໍຄືທາງເກົ່າທີ່ເຂົາເຈົ້າເຮັດແຕ່ສະໄໝກ່ອນແລ້ວ ແຕ່ວ່າຕອນນີ້ກໍຍັງມີຄົນເຂົາຖາງໄຮ່ອີກ ເບື້ອງຫັ້ນ ເຂົາກໍໄປຕາມທາງຕົວນີ້ແຫຼະ ມັນກໍເລີຍບໍ່ຮົກ. ເຮົາເມືອທາງຕົວນີ້ນີ້ກະຖືກທາງທີ່ເຮົາຂຶ້ນໄຮ່ຢູ່ເທິງຕີນພູ. ໄຮ່ຂອງເຮົາປີນີ້ທີ່ເຮົາເກັບກ່ຽວແລ້ວ. ເຮົາໃສ່ກັບດັກກະພໍດີສຳເລັດເລີຍ. ກັບດັກຂອງເຮົາເບິດກະຈົນກວ່າຊິຮອດສວນມັນເລີຍ. ນີ້ ບໍລິເວນນີ້ກໍຈະແມ່ນສວນມັນເກົ່າທີ່ເຂົາເຈົ້າຫຼົກໄວ້ລຽບຮ້ອຍ. ແຕ່ວ່າໂຕນີ້ນີ້ບໍ່ແມ່ນມັນໄທ, ມັນໄທນີ້ເຂົາບໍ່ຊື້, ບໍ່ມີຄົນຮັບຊື້ແລ້ວດຽວນີ້. ເພາະວ່າທາງກະລົດໃຫຍ່ຂຶ້ນບໍ່ໄດ້. ແລະ ສຳລັບຄລິບນີ້ກະໜ້າຈະຈົບລົງຢູ່ນີ້ເລີຍ. ຖ້າມັກຄລິບແບບນີ້ກະຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໄປ. ແລະກະຢ່າລືມຕິດຕາມຕອນເຊົ້າມື້ອື່ນອີກ ເຮົາຈະໄປຢາມ